ສະບາຍດີທຸກຄົນ. ມາເປັນຫຍັງຊ່ອງນີ້ ຫຼາຍໆຄົນຖາມມາເນາະ, ຫຼາຍໆຄົນຖາມມາ ຖາມຂ້ອຍມາຫັ້ນນະ ຈັ່ງຊັ້ນຈັ່ງຊີ້ເລື່ອງເຟສບຸກ. ຂ້ອຍເຄີຍບອກແລ້ວວ່າມັນສ້າງມັນໄດ້ໄວ ຄັນມາເຮັດນຳຂ້ອຍຫັ້ນນະ. ນີ້ເຫັນບໍ່ ຄືສອງຜົວເມຍນີ້ ຂ້ອຍເປີດຊ່ອງໃຫ້ວັນທີ 11 ແຕ່ບໍ່ໄດ້ລົງຄລິບວັນທີ 12 ຕອນເຊົ້າ ຂ້ອຍຍັງໄດ້ມາລົງຄລິບມື້ນີ້ວັນທີຫຍັງ 16 ຄົນຕິດຕາມຢູ່ 1,800 ແລ້ວ ຍອດວິວນີ້ເກືອບ 30,000 ແລ້ວ. ຂ້ອຍຄິດວ່າເປົ້າໝາຍນີ້ ເປົ້າໝາຍຂ້ອຍຕັ້ງ 5 ເດືອນ ອາດຈະໄວກວ່າທີ່ຂ້ອຍຄິດ ເພາະວ່າ FC ຂ້ອຍກໍຊ່ວຍເຂົ້າໄປສະໜັບສະໜູນເຂົາເຈົ້າເນາະ, ຊ່ວຍເຂົ້າສະໜັບສະໜູນນ້ອງຊາຍແດ່ເດີ, ເຂົ້າໄປເບິ່ງໃຫ້ແດ່ ແລ້ວກໍເຂົ້າໄປຕາມລາວແດ່ເນາະ. ຂ້ອຍຊິປັ້ນໃຫ້ລາວໄດ້ກ່ອນ 5 ເດືອນກໍດີ ຫຼືວ່າຈຳເປັນກໍ 5 ເດືອນຊ່ວງນັ້ນແຫຼະ. ຢາກໃຫ້ທຸກຄົນເຂົ້າໄປສະໜັບສະໜູນແດ່ ເປັນກຳລັງໃຈໃຫ້ແດ່. ນີ້ ຂ້ອຍເປັນຄົນເຮັດເອງທຸກຢ່າງ ຢູ່ເບື້ອງຫຼັງທຸກຢ່າງຊ່ອງນີ້ເນາະ. ຂ້ອຍໃສ່ໂທລະສັບຂ້ອຍນີ້ ຂ້ອຍໃສ່ທຸກຢ່າງຢູ່ນຳໂທລະສັບຂ້ອຍ. ຂ້ອຍເປັນຄົນໄປຖ່າຍ ຊວນຖ່າຍ ຖ່າຍເອງ ຕັດຕໍ່ເອງ ລົງໃຫ້ເອງ. ເພາະວ່າເປັນຫຍັງຂ້ອຍຈັ່ງຊວນມາເຮັດ? ໜຶ່ງມາຂ້ອຍຢາກໄດ້ທີມງານ, ສອງມາໃນເມື່ອຂ້ອຍຊວນເຂົາມາເຮັດແລ້ວ ເຂົາເສຍເວລາວຽກເວລາເຮືອນເຂົາເນາະ, ຂ້ອຍກໍຢາກໃຫ້ເຂົາໄດ້ຄືຂ້ອຍ. ໃນເມື່ອຂ້ອຍໄດ້ແລ້ວຫັ້ນນະ ຂ້ອຍກໍຢາກໃຫ້ເຂົາໄດ້. ຂ້ອຍຕັ້ງເປົ້າໝາຍໃຫ້ເຂົາເຈົ້າ 5 ເດືອນ ຢາກໃຫ້ເຂົາເຈົ້າກໍມີລາຍໄດ້ລາຍຮັບເຂົ້າກະເປົາເຂົາເຈົ້າຫັ້ນແຫຼະ, ໃຫ້ສອງຜົວເມຍເຂົາເຈົ້າມີລາຍໄດ້ຈາກເຟສບຸກຄືຂ້ອຍນະ. ທຸກຄົນຊ່ວຍສະໜັບສະໜູນເຂົາແດ່ເດີ. ຈັ່ງເຫັນທີມງານ ເພາະວ່າຕອນແລກເຫັນແຕ່ຂ້ອຍຄົນດຽວແມ່ນບໍ່? ມັນກໍບໍ່ອັນນັ້ນ ຂ້ອຍກໍເອົາທີມງານມາຮ່ວມ. ແຕ່ຍັງເມຍຂ້ອຍ ເມຍຂ້ອຍຍັງລູກນ້ອຍ ດຽວໃຫ້ມັນລູກໃຫຍ່ຈັກໜ້ອຍ ກໍຊິເອົາເມຍຂ້ອຍມາລວມໂຕເຂົ້າໄປສະແດງນຳກັນສີ່ຄົນຫັ້ນນະ. ຝາກທຸກຄົນສະໜັບສະໜູນແດ່ເນາະ. ນີ້ຜ່ານໄວເຫັນບໍ່? ພາຍໃນ 3 ມື້ປາຍ 4 ມື້ ຄົນຕິດຕາມຢູ່ 1,800 ຂ້ອຍເຮັດໃຫ້ນີ້. ແລະທຸກຄົນກໍບໍ່ຕ້ອງຖາມຫຍັງຫຼາຍ ຄືຂ້ອຍບອກແຫຼະ. ມາເລົ່າເລື່ອງເຟສຕໍ່ເລີຍບັດນີ້. ອັນນີ້ຖືວ່າຈົບໄປແລ້ວເນາະ. ທຸກຄົນກໍຝາກເປັນກຳລັງໃຈໃຫ້ນ້ອງແດ່. ມາເວົ້າເລື່ອງເຟສຕໍ່ບັດນີ້. ຄືເລື່ອງເຟສນະ ທຸກຄົນບໍ່ຕ້ອງຖາມຫຍັງຫຼາຍ. ຊຸມເຈົ້າສ້າງເຟສ ຜູ້ໃດມີເຟສສ່ວນຕົວຢູ່ແລ້ວເນາະ, ເປີດໂໝດມືອາຊີບ ເປີດໂໝດມືອາຊີບທຸກຄົນ. ເປີດໂໝດມືອາຊີບປັບແລ້ວ ແລ້ວກໍລົງຄລິບເລີຍ. ລົງຄລິບທຸກມື້. ບໍ່ແມ່ນວ່າບໍ່ລົງຄລິບ ມາຖາມອ້າຍ ເຮັດແບບໃດສ້າງລາຍໄດ້ ແລ້ວເຈົ້າລະບໍ່ລົງຄລິບ ບໍ່ລົງຄລິບ ແລ້ວມາບອກຂ້ອຍສອນ ຂ້ອຍກໍບໍ່ຮູ້ສອນໃດ. 3-4 ປີມີເຟສແລ້ວບໍ່ເຄີຍລົງຄລິບແມ່ນແຕ່ເທື່ອດຽວ ແລ້ວຢາກໄດ້ເງິນ ເຮັດຈັ່ງໃດມັນຊິໄດ້? ຂ້ອຍຖາມທຸກຄົນ ຖາມແດ່. ມັນບໍ່ໄດ້. ກໍນີ້ຂ້ອຍເຮັດນີ້ ບໍ່ໄດ້ນອນເວັນທຸກມື້ນີ້ ຖ່າຍທຸກມື້ ທຸກມື້ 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 ຖ່າຍລົງນີ້ ມື້ລະສີ່ຫ້າຄລິບຂ້ອຍລົງ. ຕອນນີ້ຂ້ອຍແຂ່ງລົງກວ່າຫ້າຄລິບອີກ ແຕ່ລະມື້ນະ. ເຮັດສ່ຳກັບເຮົາໄປເຮັດວຽກ ຄິດແຕ່ວ່າໜ້າວຽກໜ້າໄຮ່ເຮົາ. ແຕ່ເຈົ້າເລີ່ມຕົ້ນໃໝ່ ເຈົ້າຍັງບໍ່ໄດ້ເງິນແມ່ນບໍ່? ເຈົ້າວຽກອື່ນຕ້ອງໄດ້ເຮັດ. ຕອນເຊົ້າຖ່າຍຄລິບໜຶ່ງ ຕອນແລງຖ່າຍຄລິບໜຶ່ງລົງ ພໍແລ້ວ. ແຕ່ລະມື້ໃຫ້ມີມື້ລະສອງຄລິບ ຜູ້ໃດເລີ່ມໃໝ່ເດີ. ບໍ່ຕ້ອງມາຖາມວ່າ ຂ້ອຍຢາກໄດ້ເງິນຈາກເຟສບຸກນະ ຂ້ອຍຕ້ອງເຮັດແນວໃດ? ແລ້ວຂ້ອຍກໍ ເຈົ້າແຊັດມາຖາມ ຂ້ອຍກໍໄດ້ເຂົ້າໄປເບິ່ງເຟສເຈົ້າໃດ. ເຟສເຈົ້າລະ 3-4 ປີແລ້ວບໍ່ມີຄລິບຄລິບໜຶ່ງລົງ ແລ້ວຢາກໃຫ້ໄດ້ເງິນ ມັນເປັນໄປບໍ່ໄດ້ທຸກຄົນ. ຢາກໄດ້ເງິນອັນດັບແລກໂລດ ເປີດໂໝດມືອາຊີບ. ຢ່າງທີສອງ ລົງຄລິບ ບໍ່ຕ້ອງຄິດຫຍັງຫຼາຍ. ຄັນເປີດມືອາຊີບແລ້ວ ລົງຄລິບເລີຍ ລົງຄລິບໄປເລື້ອຍໆ ຈົນມັນສົ່ງເຄື່ອງມືມາໃຫ້ພຸ້ນ ຕອນໃດຈັ່ງໄດ້ເງິນ. ຄັນບໍ່ເຫັນສົ່ງເຄື່ອງມືມາໃຫ້ ບໍ່ຕ້ອງແຊັດມາຖາມກໍໄດ້. ຖາມກໍແກ້ຫຍັງຊ່ວຍຫຍັງບໍ່ໄດ້ ເພາະວ່າຊ່ອງເຈົ້າຍັງບໍ່ຜ່ານ ຂ້ອຍກໍບໍ່ຮູ້ແນວຊິເຮັດໃຫ້ຫັ້ນນະ. ຄັນຊ່ອງຜ່ານປຶບ ແຊັດມາຫາຂ້ອຍ ຂ້ອຍຊິໄປແກ້ໃຫ້ ໄປກອກຂໍ້ມູນໃຫ້ ເອົາເງິນແນ່ນອນ. ຄັນຊ່ອງບໍ່ຜ່ານ ບໍ່ໄດ້ເຄື່ອງມືມາ ຂ້ອຍກໍບໍ່ຮູ້ຊິຊ່ວຍ. ເຈົ້າກໍມີແຕ່ລົງຄລິບໄປນັ້ນແຫຼະ ຈັກ 4 ປີ 5 ປີກໍໄດ້ລົງຄລິບຢູ່ນັ້ນແຫຼະ. ນີ້ຄືຊ່ອງຂອງຂ້ອຍໂຕນີ້ 6 ປີນີ້ ປີທີ 6 ນີ້ຂ້ອຍຈັ່ງໄດ້ເງິນນີ້. ສ່ຳໃດຂ້ອຍເຮັດ ເພາະວ່າຂ້ອຍມີຄວາມຫວັງວ່າມື້ໜຶ່ງມັນຕ້ອງໄດ້ຫັ້ນນະ ຂ້ອຍກໍເລີຍເຮັດໄປເລື້ອຍໆ. ເຖິງວ່າຈະບໍ່ໄດ້ລົງຄລິບຫຼາຍ ບາງມື້ຂ້ອຍກໍບໍ່ໄດ້ລົງແດ່ກໍມີ ແຕ່ວ່າຂ້ອຍບໍ່ເຄີຍວ່າງຮອດສາມມື້ ມື້ໜຶ່ງ ມື້ສອງ ມື້ສາມ ຂ້ອຍລົງຫັ້ນນະ. ຂ້ອຍກໍລົງໄປເລື້ອຍໆ ໃຫ້ມັນມີການເຄື່ອນໄຫວຕະຫຼອດເຟສບຸກເຮົາຫັ້ນນະ. ຄັນມັນບໍ່ມີການເຄື່ອນໄຫວ ມັນກໍບໍ່ຂຶ້ນຟີດເນາະທຸກຄົນເນາະ. ເອົາ ມີສ່ຳນີ້ແຫຼະທຸກຄົນ ຝາກຕິດຕາມນ້ອງແດ່ເດີ. ກຳລັງຊິຜ່ານ ຜ່ານແລ້ວກໍຊິເຫັນທີມງານຂ້ອຍລວມໂຕເຂົ້າມາ ອາດຈະໄດ້ເພີ່ມ ອາດຈະມີຄົນເພີ່ມຂຶ້ນມາ. ແຕ່ເພີ່ມຂຶ້ນມາ ຂ້ອຍກໍຊິໃຫ້ສອງຜົວເມຍນີ້ ໃຫ້ສອງຜົວເມຍນີ້ຜ່ານກ່ອນ ໃຫ້ເຂົາ ຂ້ອຍສອນເຂົາ ໃຫ້ເຂົາຕັດຕໍ່ເກັ່ງ ໃຫ້ເຂົາຕັດຕໍ່ເກັ່ງ ໃຫ້ເຂົາຮູ້ວິທີການລົງເຟສ ໃຫ້ຮູ້ວິທີເຮັດແນວໃດໃຫ້ມັນໄດ້ຄົນເຂົ້າມາເບິ່ງຫຼາຍໆຫັ້ນນະ ເຂົ້າມາຕິດຕາມຫຼາຍໆ ແລ້ວໃຫ້ເຂົາເອົາໄປເຮັດເອງແຫຼະ. ແຕ່ວ່າເຮັດເອງກໍຢູ່ນຳຂ້ອຍນີ້ແຫຼະ ມາເຮັດນຳກັນຄືເກົ່າ ແລ້ວຂ້ອຍຈັ່ງເອົາຄົນໃໝ່ເຂົ້າມາ ເພາະວ່າຂ້ອຍດູແລຄົນດຽວບໍ່ໄຫວແມ່ນບໍ່? ທັງຕັດຕໍ່ ທັງອັບໂຫຼດອີ່ຫຍັງຂອງຂ້ອຍຜູ້ດຽວນະ ໄປເບິ່ງໃຫ້ເປັນ 10 ຄົນ ຂ້ອຍຕັດຕໍ່ບໍ່ທັນ ຂ້ອຍກໍໄດ້ຜູ້ດຽວນະ. ຂ້ອຍຕ້ອງໄດ້ສອນຄົນໃຫ້ຄົນເປັນມາ ແລ້ວໃຫ້ລາວສອນຄົນອື່ນຕໍ່ອີກ. ຂ້ອຍກໍຊິສອນລາວໃຫ້ເກັ່ງສ່ຳຂ້ອຍນະ. ຂ້ອຍມາຢູ່ນຳຂ້ອຍ ລາວບໍ່ຮູ້ຫຍັງ ລາວເລີ່ມຕົ້ນຈາກໜຶ່ງເລີຍ ລາວບໍ່ຮູ້ຫຍັງ ລາວຮູ້ໜ້ອຍດຽວ ຕັດຕໍ່ໜ້ອຍໜຶ່ງ ລົງຄລິບອີ່ຫຍັງລາວກໍບໍ່ທັນເປັນ ອອກມາຂ້ອຍສອນທຸກຢ່າງ ທຸກຢ່າງ ທຸກຢ່າງ ຂ້ອຍສອນໝົດ ວິທີການເຮັດໃຫ້ຄົນຕິດຕາມແບບໃດ ຂ້ອຍບອກລາວໝົດ. ແຕ່ວ່າລາວບໍ່ທັນເປັນເບິດດອກຕອນນີ້ ລາວກໍຊິເຮັດໄປເລື້ອຍໆ ແລ້ວຂ້ອຍກໍຊິສອນ ສອນໃຫ້ມັນເປັນ ໃຫ້ບໍ່ເກັ່ງສ່ຳຂ້ອຍກໍໃຫ້ຮອງຂ້ອຍໄປ ຄົນອື່ນມາລາວກໍສາມາດສອນຄົນອື່ນຕໍ່ໄດ້ຫັ້ນນະ. ເອົາເປັນວ່າຝາກທຸກຄົນຕິດຕາມເດີ ຂໍຂອບໃຈ.